ໃນຕອນເຊົ້າຂອງວັນທີ 18 ສິງຫາ 2017 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງຫຼວງນ້ຳທາ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ ຂອງໜ່ວຍພັກຄະນະກວດກາພັກລັດແຂວງ ຄັ້ງທີ 7 ຮອບທີ 7 ເປັນກຽດເຂົ້າຮ່ວມຂອງສະຫາຍ ບຸນຍີ ແກ້ວຄຸນເມືອງ ຮອງເລຂາພັກແຂວງ ຮອງເຈົ້າແຂວງແຂວງຫຼວງນ້ຳທາ, ສະຫາຍ ບຸນຄົບ ພົມມະຈັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ພາກສ່ວນທີ່ກ່ຽວຂ້ອງຂອງແຂວງ ພ້ອມດ້ວຍສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ສະຫາຍ ແສງທອນ ພອນສາລີ ໄດ້ຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ ປະຈຳປີ 2016 ຂອງໜ່ວຍພັກຄະນະກວດກາພັກລັດແຂວງ, ໄດ້ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ພາຍໃນຄະນະກວດກາພັກລັດ, ຈັດຕັ້ງເຊື່ອມຊຶມບັນດານິຕິກຳຄຳສັ່ງຂອງພັກ, ລະບຽບກົດໝາຍຂອງລັດ ແລະ ເຊື່ອມຊຶມເອກະສານສຳຄັນຕ່າງໆຂອງຊາດ ໃຫ້ມີຄວາມຮັບຮູ້ເຂົ້າໃຈ ເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ມີຄວາມອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານ, ຍຶດໝັ້ນຈຸດໝາຍສັງຄົມນິຍົມ, ເດັດດ່ຽວຕ້ານກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ກຸ່ມຄົນບໍ່ຫວັງດີຕໍ່ປະເທດຊາດ. ຄະນະໜ່ວຍພັກຄະນະກວດກາພັກລັດ ປະກອບມີສາມສະຫາຍ, ຄະນະປະຈຳພັກແຂວງໜຶ່ງສະຫາຍ, ມີສະມາຊິກພັກທັງໝົດ 25 ສະຫາຍ, ຍິງຫົກສະຫາຍ. ກອງປະຊຸມຍັງໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງເອົາໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານປະຈຳປີ 2016, ຜ່ານມະຕິຕົກລົງວ່າດ້ວຍການຍ້ອງຍໍກົມກອງ ແລະ ບຸກຄົນດີເດັ່ນ, ໃຫ້ກຽດມອບໂດຍສະຫາຍ ບຸນຍີ ແກ້ວຄຸນເມືອງ, ຮັບໂດຍສະຫາຍ ບຸນຄົບ ພົມມະຈັນ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍກົມກອງ ແລະ ບຸກຄົນດີເດັ່ນຫ້າສະຫາຍ. ຕອນທ້າຍຂອງພິທີໄດ້ຮັບຟັງການໂອ້ລົມຂອງສະຫາຍ ບຸນຍີ ແກ້ວຄຸນເມືອງ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງໜ່ວຍພັກທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ສະມາຊິກພັກທຸກສະຫາຍ ຈົ່ງເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດວຽກງານກຳແໜ້ນແນວທາງນະໂຍບາຍຂອງພັກລັດ.